ບັນຍາກາດຢູ່ມຸມສູງຕາມຊ່ອງໄອພີແຫຼະ ມາຮັບຈ້າງທຳງານກໍ່ສ້າງ ຫຼືວ່າເຮັດເຮືອນຕາມຊ່ອງໄອ ຕັດຫຼັງຄາ. ເປັນກຳມະກອນຮັບຈ້າງຕາມຊ່ອງໄອ ກະແຕ່ເຊົ້າພີ່ນ້ອງເອີຍ ຢູ່ແດດຢູ່ຝົນຫັ້ນແຫຼະຕາມຊ່ອງໄອ. ເອົາ ພີ່ນ້ອງເອີຍ ມື້ນີ້ກະໄດ້ມຸ້ງພີ່ນ້ອງເອີຍ ຫຼັງຈາກໃສ່ໄມ້ຄິ້ວສ້າງຮຽບຮ້ອຍພີ່ນ້ອງເອີຍ ກະໄດ້ມຸ້ງພີ່ນ້ອງເອີຍ ກະສຸດແລ້ວພີ່ນ້ອງເອີຍ ແຕ່ວ່າຊິໄດ້ຕໍ່ສັງກະສີບໍ່ເຖິງຕາມຊ່ອງໄອ ຍັງອີກຂ້າງໜ້າ ຍັງບໍ່ທັນໄດ້ມຸ້ງຕາມຊ່ອງໄອ. ພີ່ນ້ອງເອີຍ ສະບາຍດີເບິດສູ່ຄູ່ສູ່ຄົນພີ່ນ້ອງເອີຍ ບັນຍາກາດຍາມເຊົ້າຕາມຊ່ອງໄອ ມື້ນີ້ກໍໄດ້ມາອັບເດດຄືເກົ່າພີ່ນ້ອງເອີຍ ຫຼັງຄາເຮືອນຕາມຊ່ອງໄອ. ຕອນນີ້ກໍໄດ້ເຮັດໃສ່ສະຍົວໃສ່ຂາວຍັງບໍ່ແລ້ວພີ່ນ້ອງເອີຍ ຄືນີ້ຕາມຊ່ອງໄອ ພີ້ແຫຼະ ຍັງຢູ່ເບື້ອງຫຼັງນີ້ຍັງອີກສອງອັນຕາມຊ່ອງໄອ ແລ້ວກະທາງໜ້າຕາມຊ່ອງໄອ. ມື້ນີ້ໜ້າຈະໄດ້ໃສ່ຂາວໃຫ້ສຳເລັດ ແລ້ວກະແທກຂາວສະຍົວພີ່ນ້ອງເອີຍ ໃສ່ປານລົມຕາມຊ່ອງໄອ ພີ້ແຫຼະ ວ່າງກໍປະມານນີ້ຕາມຊ່ອງໄອ. ນີ້ຕາມຊ່ອງໄອ ໃກ້ຊິແລ້ວແລ້ວເດ້ພີ່ນ້ອງເອີຍ ສຳລັບຫຼັງຄາຕາມຊ່ອງໄອ. ມື້ນີ້ກະວ່າແທກຕັດແລ້ວກະໃສ່ຂາວ ໜ້າຈະສຳເລັດພີ່ນ້ອງເອີຍ. ມື້ອື່ນອາດຈະມີໂອກາດໄດ້ມຸງຫຼັງຄາຕາມຊ່ອງໄອ. ພີ້ແຫຼະ ເຂດບ້ານວຽງໄຊຄືເກົ່າເດີພີ່ນ້ອງເອີຍ. ຕາມຊ່ອງໄອ ຕອນນີ້ກໍໄດ້ຂຶ້ນຫຼັງຄາຕາມຊ່ອງໄອ. ພີ້ແຫຼະ ພາບບັນຍາກາດຢູ່ເທິງສູງຕາມຊ່ອງໄອ. ຂ້າງນີ້ຍັງອີກສອງອັນຕາມຊ່ອງໄອ. ພີ່ນ້ອງເອີຍ ຕອນນີ້ແລ້ວຮຽບຮ້ອຍພີ່ນ້ອງເອີຍ ໃສ່ຂາວຕາມຊ່ອງໄອ. ພີ້ແຫຼະ ຍັງແຕ່ຊິໄດ້ຕັດແທກຕາມຊ່ອງໄອ ແລ້ວກະໃສ່ປານລົມຕາມຊ່ອງໄອ ພຸ້ນແຫຼະ. ຕາມຊ່ອງໄອ ຕອນນີ້ກະຖືວ່າໃສ່ຂາວໃສ່ປານລົມ ຫຼືວ່າໄມ້ບັງຕາພີ່ນ້ອງ ແລ້ວເປັນທີ່ຮຽບຮ້ອຍຕາມຊ່ອງໄອ. ກະຮູບຮ່າງປະມານນີ້ພີ່ນ້ອງ ກະເບິ່ງກະຄືໄປອີກຂັ້ນຕອນໜຶ່ງຕາມຊ່ອງໄອ. ພີ້ແຫຼະ ກະໄດ້ຄືໄປອີກຂັ້ນຕອນໜຶ່ງຕາມຊ່ອງໄອ ໃສ່ຄືໃສ່ຂາວ ໃສ່ສະຍົວ ແລ້ວກະໃສ່ໄມ້ປານລົມພີ່ນ້ອງ ຫຼືວ່າໄມ້ບັງຕາຕາມຊ່ອງໄອ. ພີ້ແຫຼະ ຕອນນີ້ກະໃສ່ປານລົມ ຫຼືວ່າໄມ້ບັງຕາສຳເລັດເປັນທີ່ຮຽບຮ້ອຍແລ້ວຕາມຊ່ອງໄອ. ພີ້ ກະຍັງແຕ່ຊິໄດ້ມຸງຫຼັງຄາຕາມຊ່ອງໄອ. ພີ້ແຫຼະ ທາງນີ້ກະໃສ່ແລ້ວຮຽບຮ້ອຍຕາມຊ່ອງໄອ. ພີ້ ພັກສອງຕາມຊ່ອງໄອ. ພີ້ ສ່ວນຊ່າງກະນັ່ງພັກຜ່ອນຢູ່ເທິງຫຼັງຄາຕາມຊ່ອງໄອ. ພຸ້ນແຫຼະ ກະເມື່ອຍພໍສົມຄວນພີ່ນ້ອງເອີຍ ຄຸມຕົວເອງພີ່ນ້ອງເອີຍ ແຕ່ເຊົ້າພີ່ນ້ອງເອີຍ ກະພັກເວລາຍາມກິນເຂົ້າຫັ້ນແຫຼະພີ່ນ້ອງເອີຍ ຈົນບໍ່ພັກບໍ່ຜ່ອນ ວ່າຄຸມວຽກຄຸມງານໃຫ້ມັນແລ້ວໄວແຫຼະຕາມຊ່ອງໄອ ເພື່ອໃຫ້ມັນຊ່ວງມັນລົບມັນແລ້ວແຫຼະຕາມຊ່ອງໄອ. ພຸ້ນແຫຼະ ຍາກທາງນັ້ນອີກ ຍັງບໍ່ທັນໄດ້ຕັດອີກ ລືມພີ່ນ້ອງເອີຍ ພີ້ ຊິໄດ້ລົງໄປຕັດກ່ອນ ອັນນີ້ ບັນຍາກາດຢູ່ມຸມສູງຕາມຊ່ອງໄອພີ້ແຫຼະ ມາຮັບຈ້າງທຳງານກໍ່ສ້າງ ຫຼືວ່າເຮັດເຮືອນຕາມຊ່ອງໄອ ຕັດຫຼັງຄາ. ເປັນກຳມະກອນຮັບຈ້າງຕາມຊ່ອງໄອ ກະແຕ່ເຊົ້າພີ່ນ້ອງເອີຍ ຢູ່ແດດຢູ່ຝົນຫັ້ນແຫຼະທ່ານຜູ້ຊົມເອີຍ. ເອົ້າ ພີ່ນ້ອງເອີຍ ມື້ນີ້ກໍໄດ້ມຸ້ງພີ່ນ້ອງເອີຍ ຫຼັງຈາກໃສ່ໄມ້ຄິ້ວສ້າງຮຽບຮ້ອຍພີ່ນ້ອງເອີຍ ກໍໄດ້ມຸ້ງພີ່ນ້ອງເອີຍ ກໍສຸດແລ້ວພີ່ນ້ອງເອີຍ ແຕ່ວ່າຊິໄດ້ຕໍ່ສັງກະສີບໍ່ເຖິງທ່ານຜູ້ຊົມເອີຍ ຍັງອີກຂ້າງໜ້າ ຍັງບໍ່ທັນໄດ້ມຸ້ງທ່ານຜູ້ຊົມເອີຍ ພຸ້ນແຫຼະ. ອັນນີ້ກໍມຸງແຕ່ພຸ້ນແຫຼະ ເກົ້າແຜ່ນທ່ານຜູ້ຊົມເອີຍ ສຸດເປັນທີ່ຮຽບຮ້ອຍແລ້ວພີ່ນ້ອງເອີຍ. ຮູບຮ່າງກໍປະມານນີ້ ນາຍຊ່າງເພິ່ນກໍພຸ້ນແຫຼະ ຢູ່ຈຸຢູ່ແຈ້ພີ່ນ້ອງເອີຍ. ມາເບິ່ງວິທີຕັດສັງກະສີທ່ານຜູ້ຊົມ ເຂົາເຈົ້າບໍ່ໄດ້ເອົາອຸປະກອນອື່ນ ມີແຕ່ເຈກຢ່າງດຽວທ່ານຜູ້ຊົມເອີຍ. ພຸ້ນແຫຼະ ເຈົ້າບໍ່ໄດ້ເອົາມີດຕັດ ຫຼືວ່າເອົາມີດມາປາດມາຕັດພີ່ນ້ອງ ສັງກະສີໂຕໜາທ່ານຜູ້ຊົມ ເພິ່ນໄດ້ເອົາອັນນັ້ນເລີຍພີ່ນ້ອງ ເອົາມືມາຕັດເລີຍພີ່ນ້ອງ. ທ່ານຜູ້ຊົມເອີຍ ມື້ນີ້ກະໜ້າຈະເປັນມື້ສຸດທ້າຍພີ່ນ້ອງເອີຍ ທີ່ໄດ້ຕັດຫຼັງຄາທ່ານຜູ້ຊົມເອີຍ. ຕອນນີ້ຊ່າງເພິ່ນກຳລັງຊິໄດ້ໃສ່ອ້ອມແອ້ມຝາບ່ອນເທິງທ່ານຜູ້ຊົມເອີຍ. ພີ້ແຫຼະ ສ່ວນມຸງກໍແລ້ວລຽບຮ້ອຍເດີທ່ານຜູ້ຊົມເອີຍ. ພີ້ແຫຼະ ມຸງແລ້ວແຕ່ຄືນນີ້ແຫຼະທ່ານຜູ້ຊົມເອີຍ ເພາະວ່າກໍບໍ່ໄດ້ຖ່າຍທ່ານຜູ້ຊົມເອີຍ ມັນມືດ ເກືອບ 7 ໂມງພີ່ນ້ອງເອີຍ ຈຶ່ງສຳເລັດມຸງຫຼັງຄາທ່ານຜູ້ຊົມເອີຍ. ພີ້ ມື້ນີ້ກໍຕອນເຊົ້າພີ່ນ້ອງເອີຍ ກໍໄດ້ມາອັບເດດໃຫ້ພີ່ໃຫ້ນ້ອງໄດ້ມາເບິ່ງມາຊົມພີ່ນ້ອງເອີຍ. ກໍປະມານນີ້ພີ່ນ້ອງເອີຍ ສຳລັບຫຼັງຄາກໍຖືວ່າເສັດສົມບູນແລ້ວພີ່ນ້ອງເອີຍ ຍັງແຕ່ແອ້ມຝາພີ່ນ້ອງເອີຍ ຫຼືວ່າແອ້ມແປ້ນພີ່ນ້ອງເອີຍ. ພີ້ແຫຼະ ຫຼັງຈາກນັ້ນກໍຊິໄດ້ມອບວຽກ ມອບໃຫ້ເຈົ້າຂອງເຮືອນເພິ່ນສືບຕໍ່ຮັບຜິດຊອບທ່ານຜູ້ຊົມເອີຍ. ພີ່ນ້ອງເອີຍ ບັນຍາກາດມຸມສູງທ່ານຜູ້ຊົມ ຢູ່ເທິງຫຼັງຄາທ່ານຜູ້ຊົມເອີຍ. ຍັງແຕ່ຊິເອົາໄມ້ແປ້ນແອ້ມຢ່າງດຽວທ່ານຜູ້ຊົມເອີຍ. ພີ່ນ້ອງເອີຍ ຕອນນີ້ມຸງເປັນທີ່ຮຽບຮ້ອຍທ່ານຜູ້ຊົມເອີຍ ໃສ່ໄມ້ແປ້ນແອ້ມແລ້ວລຽບຮ້ອຍທ່ານຜູ້ຊົມເອີຍ. ຕອນນີ້ກໍຖືວ່າຫຼັງຄາເສັດສົມບູນທ່ານຜູ້ຊົມເອີຍ. ຍັງແຕ່ຊິໄດ້ກໍ່ພີ່ນ້ອງເອີຍ ແຕ່ວ່າບໍ່ຮູ້ວ່າໃຜຊິຮັບຜິດຊອບພີ່ນ້ອງເອີຍ.